ບ້ານດອນຫວາຍ ເມືອງສຸຂຸມາ ແຂວງຈຳປາສັກ ໄດ້ຈັດພິທີເທທາງເບຕົງ. ວັນທີ 31 ພຶດສະພາ 2026 ນີ້ ທີ່ວັດບ້ານດອນຫວາຍ ເມືອງສຸຂຸມາ ແຂວງຈຳປາສັກ ໄດ້ຈັດພິທີເທທາງເບຕົງ ເສັ້ນທາງໜ້າວັດ ແລະ ຕາມທາງຊອຍຕ່າງໆ ພາຍໃນບ້ານດອນຫວາຍ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານຂອງພະອາຈານໃຫຍ່ ມະຫາສຸວັນ ຈັນທະລາດ ຄະນະບໍລິຫານງານປະຈຳການສູນກາງ ອພສ ອົງຊ່ວຍວຽກປະທານສູນກາງ ອພສ ປະທານ ອພສ ແຂວງຈຳປາສັກ ພ້ອມດ້ວຍພະອາຈານສຸລິຍາ ພະອະໄພ ຮອງປະທານ ອພສ ເມືອງ, ພະອາຈານກຳມະການ ອພສ ແຂວງ, ອພສ ເມືອງ, ເຈົ້າອະທິການວັດບ້ານດອນຫວາຍເຂົ້າຮ່ວມ. ພາຍນອກເປັນກຽດເຂົ້າຮ່ວມຂອງທ່ານ ບົວລຽນ ເຜີຍບຸນຊົມ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງສຸຂຸມາ ພ້ອມຄະນະ, ທ່ານ ທອງສະຫວັນ ຈັນທະບັນດິດ ກຳມະການພັກເມືອງ, ປະທານຄະນະກຳມະການຕາແສງສາມປາງ ແລະ ອຳນາດການປົກຄອງບ້ານດອນຫວາຍ ພ້ອມພໍ່ແມ່ປະຊາຊົນພາຍໃນບ້ານທຸກພາກສ່ວນເຂົ້າຮ່ວມ. ພິທີເທທາງເບຕົງຄັ້ງນີ້ແມ່ນການນຳພາຂອງພະອາຈານສຸລິດ ປານບຸນ ທີ່ໄດ້ລະດົມປັດໄຈຈາກຜູ້ມີສັດທາທັງພາຍໃນ ແລະ ຕ່າງປະເທດ ເບື້ອງຕົ້ນເປັນຈຳນວນ 150 ລ້ານກີບ. ການເທທາງເບຕົງຄັ້ງນີ້ແມ່ນເລີ່ມຕົ້ນເສັ້ນທາງໜ້າວັດ ແລະ ຕາມຊອຍຕ່າງໆ ພາຍໃນບ້ານດອນຫວາຍ. ໂອກາດນີ້ ພະອາຈານສຸລິດ ປານບຸນ ຍັງໄດ້ກ່າວວ່າ ການສ້າງເສັ້ນທາງເບຕົງນີ້ ຍ້ອນເຫັນເຖິງຄວາມລຳບາກໃນການສັນຈອນໄປມາຂອງພໍ່ແມ່ປະຊາຊົນພາຍໃນບ້ານ ແລະ ບ້ານໃກ້ຊິດໃນຊ່ວງລະດູຝົນ, ຈຶ່ງໄດ້ລະດົມປັດໄຈຈາກສັດທາຕ່າງໆ ສ້າງທາງເບຕົງຂຶ້ນ ແລະ ຫຼັງຈາກສ້າງເສັ້ນທາງຕາມຊອຍຕ່າງໆ ພາຍໃນບ້ານສຳເລັດແລ້ວ ແມ່ນຈະໄດ້ສືບຕໍ່ລະດົມສັດທາຈາກພາກສ່ວນຕ່າງໆ ສ້າງເສັ້ນທາງເບຕົງ ຈາກບ້ານດອນຫວາຍອອກສູ່ເສັ້ນທາງຫຼັກຂອງເມືອງ, ເຊິ່ງມີໄລຍະທາງທັງໝົດ 4 ກິໂລແມັດ. ເຊິ່ງທາງເສັ້ນນີ້ເປັນທາງເຊື່ອມຕໍ່ລະຫວ່າງບ້ານດອນຫວາຍເຂົ້າສູ່ບ້ານໂນນພະເຈົ້າ, ບ້ານໜອງພັນວົງ ແລະ ບ້ານທາດສາມປາງ ໃຫ້ສຳເລັດຕາມແຜນຕາມແຕ່ລະໄລຍະ.